ສະບາຍດີປ້າລຸງ ສະບາຍດີພໍ່ພີ່ ເອົາໄປໃສ ດິງໆ ໄປໃສ? ສະບາຍດີປ້າລຸງ ໄປດົງ ໂອ້ ໃສ່ຊຸດງາມເຮີ້ຍ ມື້ນີ້ເຮີ້ຍ ໄດ້ຊຸດມາແຕ່ໃສນໍ ຄືງາມແທ້ນໍ? ຮະ ອີ່ຫຼ້າໄດ້ຊຸດມາແຕ່ໃສ ບອກປ້າລຸງເບິ່ງ. ໄດ້ເຈັບໜ້າເຈັບຕາ. ໂອ້ ປ້າລຸງ ປ້າລຸງຝາກມາໃຫ້ ປ້າລຸງຝາກມາໃຫ້. ໂອ້ ງາມເວີຍ ນີ້ບໍ່ ຊຸດຊິໄປເມືອເຊບໍ່ນີ້? ບໍ່. ມື້ນີ້ຊິເດີນທາງໄປສົ່ງອ້າຍພີ່ນ້ອງ ເພິ່ນຊິໄດ້ກັບບ້ານກັບເຮືອນລະ ກັບບ້ານແລ້ວ. ເພິ່ນຕິດເຕົ້ານົມເດ້ ກາງຄືນສາມເຕົ້າ ໂອ້ຍ ກາງຄືນນີ້ ເຮີ້ຍ ກິນ ໃຊ່ໄໝ ມັນກິນດ້ວຍ ເຮີ້ຍ ກິນ ກິນຍາມເລີຍ ບາຍບາຍ. ດຽວອີ່ມແລ້ວກໍປ່ອຍດອກ ບັກຫຼ້າມາວ່າຢາມອີກເນາະ ຍິນບໍ່? ເພິ່ນອາລົມບໍ່ຢາກດີ ເພິ່ນນອນ ເພິ່ນຢາກນອນໃສ່. ໂອ້ ບາຍບາຍ ບາຍບາຍແດ່ ບາຍບາຍແດ່ ບາຍບາຍແດ່ຕິ. ໄປສົ່ງອ້າຍຢູ່ຫຼັກ 8 ເນາະພີ່ນ້ອງ ຢູ່ຫຼັກ 8 ປາກເຊແມ່ນບໍ່? ແມ່ນ ຫຼັກ 8 ໃຕ້ ຫຼັກ 8 ໃຕ້ ແລ້ວເພິ່ນກໍຊິຂີ່ລົດທ່ຽວເມືອເນາະ ລົດທ່ຽວບໍ່ ຫຼືລົດ ລົດທ່ຽວ ລົດທ່ຽວເມືອພີ່ນ້ອງ. ໂອ້ ວາງກໍບໍ່ໄດ້ເຮີ້ຍ ຈັກຍາມໃດແດ່ຊິໄດ້ມາອີກບັດນີ້. ເພິ່ນຂຶ້ນເມືອໄທວັນທີ 6 ບໍ່? ນີ້ເພິ່ນມາວຽກຊື່ໆດອກ ເພິ່ນຈັ່ງໄດ້ມານີ້ຫະ ສະເວົ້າລະ ໂອ້ ຫຼາຍປີແລ້ວຊິໄດ້ມາເນາະ ແຕ່ວ່າຊ່ວງນີ້ເພິ່ນກໍມາດູແລ້ວແຫຼະ ຊ່ວງນີ້ບໍ່ດົນດອກ ເພາະວ່າ ມາປີກາຍ ປີນີ້ມາອີກແລ້ວ ຂຶ້ນໄປບໍ່ໄດ້ 11 ເດືອນ ຂຶ້ນໄປໄທ ລົງມາອີກແລ້ວ. ເພາະວ່ານີ້ກໍຄືຊິບໍ່ດົນດອກ ເພາະເພິ່ນບໍ່ໄດ້ເອົາລູກຂຶ້ນໄປນຳເນາະພີ່ນ້ອງ ປະໄວ້ນຳແມ່ເຖົ້າ ແມ່ເຖົ້າລ້ຽງ ເພິ່ນໄປຫາເງິນ ຄິດຮອດລູກແລ້ວ ຈະໄດ້ກັບມາຢາມເດ້ ປູເບິດແລ້ວເດ້. ໄປ ໂອ້ຍ ໃສ່ອີກ ນົມນະ ບໍ່ທັນອີ່ມແລ້ວນະ. ຍັງເສຍ ຍັງສູ້ຂະໜົມ. ເປັນຫຍັງເອີຍ? ໄປພີ່ນ້ອງ ຕອນນີ້ເຮົາກຳລັງເດີນທາງ ໄປກັນເລີຍ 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 ນາວິນ ເຫັນຢູ່ບໍ່? ເຫັນໄອ້ນາວິນຢູ່ບໍ່ວະ? ໄປ ເມືອແລ້ວ ກ້ອງສົດເດີ ເມືອແລ້ວເດີ ໄອ້ວິນ ເມືອແລ້ວເດີ ວັນນີ້ເດີນະ. ຄົນຢູ່ບ້ານຍັງຂາວ ເມືອແລ້ວ ມາຢູ່ເດືອນໜຶ່ງກໍຢ້ານດຳຂີ້ດີ. ເມືອແລ້ວ ໄອ້ວິນ ເມືອແລ້ວ. ເອົ້າ ເອົ້າ ເຮີ້ຍ ໃຄອີ່ດອກຊິບໍ່ສໍ້ເນາະ ຂີ່ລົດເນາະ. ມາເພິ່ນສໍ້ຢູ່ບໍ່ຕອນມາ? ມ່ວນຊ້ຳ. ມ່ວນຊ້ຳຕິ ເນາະ ນາຍພໍ່ບໍ່? ໂອ້ຍ ວ່າອີ່ດາ ມາແລ້ວພີ່ນ້ອງ ໄປສົ່ງອ້າຍຢູ່ຫຼັກ 8 ເນາະ ຫຼັກ 8 ໃຕ້. ຕອນນີ້ເຮົາພາກັນແວ່ຕະຫຼາດລາວເຮືອງພີ່ນ້ອງ ໄປອ້າຍຍ່າງທາງ ຊິເບິ່ງເສື້ອຜ້ານຳບໍ່? ຖ້າຊິເບິ່ງກໍເຂົ້າຂ້າງໃນກໍໄດ້ ມັນຈັ່ງບໍ່ຮ້ອນ ເຂົ້າຂ້າງໃນ. ນີ້ໆ ເຂົ້າຊອຍໝາກໄມ້ນີ້. ໄປຍ່າງ ໄປ ໄປຍ່າງນຳລຸງເຄື່ອງ ນີ້ແຫຼະ ໄປ. ເອື້ອຍກັບນ້ອງເພິ່ນ. ຍ່າງ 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 ດຽວພາອ້າຍກັບເອື້ອຍເພິ່ນໄປຊື້ຂອງກິນພີ່ນ້ອງ ຈັກເພິ່ນຊິຊື້ຫຍັງແຫຼະ ຊື້ເມືອຝາກພໍ່ກັບແມ່ເນາະ. ໂອ້ຍ ສາດຕາແພງ ກະໂຕເປັນຕາຮັກ. ສາວນາງລຳເຮີ້ຍ ສາວນາງລຳບໍ່ນີ້ບໍ່? ຮະ? ອ້າຍ ພີ້ອ້າຍ. ເຂົ້ານີ້ ເຂົ້ານີ້. ໂອ້ຍ ໄປຍ່າງ. ເອົາໂດດ ເອົາໂດດ ເຂົ້າຈີ່ ເປັນຕາແຊບເພີ້. ລາມາພີ້ລະ ລາລະ. ກະແຊບເນາະ ຂະໜົມອັນນີ້ເນາະ ບ່າວ ເອົາຫຍັງລູກ? ເອົາບໍ່? ເອົາກະເອົາລະແມ່ ກ່ອງໜຶ່ງ. ເອົາແບບໃດ? ມີຫຼາຍແບບຢູ່ເດ້. ໂນ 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 ບໍ່ຕີຄົນຫູ. 3 ໂລລະບໍ່? ຕົວໃຫຍ່ສຸດ 50. ຕົວໃຫຍ່ໂລ 50. ເອົາໄວ້ກ່ອນ ເອົາຊື້ດ້ານດຽວເລີຍ ເຂົາຊື້ທຸກມື້ ສວຍ 11 ໂມງ. 10 ໂມງປາຍ. ເຮົາເບິ່ງຜິດ 10 ໂມງ. ເອີ ເອົາ 40 ບໍ່? ອີຫຍັງ ໂລເທົ່າໃດຫະ? 40 50 ນັ້ນເດ້ ໂລລະ 70 ຊຸດໃຫຍ່ເນາະ ຕົວນີ້ບໍ່? ເອົານັ້ນແຫຼະ. ປ້າດ ແພງຂະໜາດເນາະ ໂລໜຶ່ງ 70 ພັນເລີຍ ຫ້າຫົກໜ່ວຍ ບໍ່ຮອດຫ້າ ພໍດີ ສາມໜ່ວຍ ສີ່ໜ່ວຍ ພໍດີໂລ 40 ກັບ 35 75 ພໍແລ້ວ. ສອງສາວໄດ້ຂະໜົມກ່ອງໜຶ່ງ ປະ ສາດງາມລະເນາະ ລາເບິ່ງແດ່ ສາດງາມລະ. ເອີ ຕາສະອອນດອກໄມ້ ດອກໄມ້ງາມໆ ນຳບໍ່ບາຍຂອງເພິ່ນ ມັນຊິບວບຊິຊ້ຳ ແນມເຫັນກໍຄືຈັ່ງວ່າ ໂອ້ ສວຍມາກ ດອກໄມ້ນີ້ສາມາດເຮັດໃຫ້ແບບວ່າຜ່ອນຄາຍ ມີຄວາມສຸກດີເນາະ. ໄປ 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 ເມືອ. ບໍ່ເອົາດອກນາລູກ ຫັ້ນກະພໍລະ. ວັນນັ້ນຍັງໄປຫັ້ນ ຍັງໄປຊື້ອີກຢູ່ ບັດມາຍັງຊິແວ່ຊື້ຂອງຢູ່ ໄປສົ່ງລຸງເຮືອງກ່ອນ. ຫິ້ວເປັນຫິ້ວ ສາມໜ່ວຍ 50. ວ່າອັນນີ້ໜ່ວຍເທົ່າໃດ ຕົວໃຫຍ່ນີ້? 50 ພັນ. ວ້າ ເບິ່ງບັກຫຸ່ງເຂົາມາບໍ່ແມ່ນໜ້ອຍໆເນາະ. ຢູ່ເຮືອນກໍຍັງຢູ່ດອກບັກຫຸ່ງ ຢູ່ເຮືອນກໍຍັງຢູ່ ຕົວລຸງເຮືອງຊື້ເມືອຫັ້ນເດ. ໂດຍ ໄປ ໄປ ໄວ້ຫຼັງກໍໄດ້. ມາຂຶ້ນ ຂຶ້ນນ້ອຍໆ ຂຶ້ນ. ໂອ້ ນ້ອຍໆນີ້ກໍຢາກລົງມາ ພໍນ້ອຍໆເວີຍ. ວ້າຍ ໃສ່ບັກໝູນະ ເອົາຢູ່. ໂອ້ຍ ບັກຫຼ້າເດ້ ໄປນັ່ງຢູ່ຕັ້ງຫັ້ນເດ້. ໃສ່ນັ່ງລົດຄັນໃດ? ໄດ້ເລີຍ ເອີຍ ຂອງຝາກກໍໄດ້. ບໍ່ຢາກເອື້ອຍ ບັດໜ້າຊະ. ຂອບໃຈ ຂອບໃຈ. ມັນຕ້ອງປິດມັນຊິ. ເຈົ້າຊິຖືຍາກໄດ໋ ອ້າຍ ເຂົາເຈົ້າໃສ່ດັງຫະ. ກໍໄປຖົງຫິ້ວ ມັນຊິຫິ້ວງ່າຍຢູ່ດອກ. ກະເປົາອອກມາແລ້ວບໍ່? ຢູ່ ເອົານີ້ ຢູ່ຫັ້ນມາແລ້ວບໍ່? ກະເປົາ ຫາໄປນັ່ງຖ້າຢູ່ຕັ້ງຫັ້ນ ນີ້ໆໆ ຕັ້ງມັນວ່າງຫັ້ນ ຈັ່ງບໍ່ອັນນີ້. ມາພີ່ລູກ ມານັ່ງຖ້າຢູ່ຕັ່ງເຮີ້ຍ ໄປເດ້ ມານັ່ງຖ້າຢູ່ຕັ່ງໄວ້ ໄປ ໄປ ໄປລູກ ໄປສຽບ. ບໍ່ໄດ້ຂີ່ລົດບ້ານໃໝ່ບໍ່? ເປັນຫຍັງ ມັນບໍ່ທັນບໍ່? ເປັນຫຍັງຄືຈະຂີ່ລົດວະ? ມາເດີ ມາເດີ ມາເດີ. ຜ່ານນີ້ເຮົາກໍຕາຍ ໄປ ໂອ້ 11 ໂມງ ໂອ້ ສາດໄປ. ມານະ ມານະ ເອົານະເຮີ້ຍ ເຮີ້ຍ ຈັບໜ່ອຍນີ້ເຮີ້ຍ. ນີ້ຄືລົດທີ່ອາດຈະນັ່ງເມືອເນາະພີ່ນ້ອງ ເພາະວ່າບໍ່ໄດ້ໄປສົ່ງເພິ່ນຮອດບ້ານເດີພີ່ນ້ອງ ເພາະວ່າເນາະ ຊ້ຳໄປຊ້ຳມາ ມັນກໍເປັນມື້ເພິ່ນແຫຼະ ເພາະວ່າເຮົານັ່ງລົດທ່ຽວໄປສະດວກສະບາຍກວ່າເນາະ. ນີ້ບໍ່ ຄັນນີ້ບໍ່ອ້າຍ? ເອີ ຄົນກໍຄືຊິຫຼາຍແດ່ ເຄື່ອງເຂົາຫຼາຍແດ່ ພຽງແຕ່ວ່າເຂົາໄປຊື້ເຄື່ອງບໍ່ຈັກ. ເຂົາວ່າເຂົາອອກ 11 ໂມງ ເພາະວ່າຕອນນີ້ກໍ 10 ໂມງ 20 ປາຍນາທີພີ່ນ້ອງ ຍັງອີກເຄິ່ງຊົ່ວໂມງເນາະ. ຄັນແຫຼະ ຄັນນັ້ນນະ ມັນຈັ່ງກວ້າງດີ. ຖືໃຫ້ແດ່ເດີ. ບໍ່ ບໍ່ເອົາດອກ ບໍ່ເອົາດອກລະ. ເອົາໄວ້ເດີ. ເອົາເອີຍ ຊິເອົາລົດ ລຸງເຮືອງໃຫ້ຄ່ານ້ຳມັນອີກບໍ່? ວ່າບໍ່ເອົາດອກ ບໍ່ໄດ້ຊື້ນົມ. ເອີ ມານັ່ງພີ້ ເອີ ມານັ່ງພັກຜ່ອນ. ຮະ? ເອົາ ເມື່ອກີ້ວ່າຊິລົງມາຕໍ່ ຄືແມ່ນລະມາ. ເອົາ ກໍຈັກໜ້ອຍຕິ ກໍໄດ້ ເຂົາອອກຕິ ກໍຈະເຂົ້າ ວ່າຊິຕໍ່ເລີຍ. ບາຍບາຍ ບາຍບາຍ ບາຍແດ່ ບາຍເປັນບໍ່? ບາຍ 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 ລາບາຍແດ່ ບາຍ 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 ບາຍບາຍ. ໂອ້ຍ ກັດແຕ່ມືເຮີ້ຍ. ເມືອເດີບັດນີ້ເດີ ໄປດູປະປະ. ເຈົ້າອ້າຍກໍອອກແລ້ວພີ່ນ້ອງ 11 ໂມງ 40 ແລ້ວເດ ອີກ 20 ນາທີ. ແດ່ ໂດດເພິ່ນເມືອກັນເລີຍ ແຕ່ຂອງກໍເຕັມຫຼັງລົດແລ້ວເນາະ ເຕັມທ້າຍລົດ. ເອີ ເຈົ້າ ສາມສີ່ຮອດ. ຢ່າລືມເດີ ຖົງບັກກ້ຽງຫັ້ນເດີ. ບາຍບາຍ ບາຍບາຍ. ເອີ ແນວເຮົາໄປນັ່ງໄວ້ ຈັກໜ້ອຍຊິບໍ່ມີບ່ອນນັ່ງ. ໄປມາຍໄວ້ ໄປອັນນີ້ໄວ້ ໄດ້ນັ່ງຫຼັງ ນັ່ງອັນນີ້ແຮງຍາກລະ. ປະເອີຍ ປະ ເມືອປະ. ເອີ ຈັກໜ້ອຍໂດດອ້າຍກໍອອກແລ້ວ 11 ໂມງ ຕອນນີ້ມັນກໍ 10 ໂມງ 40 ລະ. ປະລູກປະ ແມ່ອັນນັ້ນ ບໍ່ໄດ້ອີ່ຫຍັງ ໄດ້ແຕ່ຂະໜົມປັງກັບບັກກ້ຽງ ຝາກອ້າຍ ຝາກຫຼານໆ ນ້ອຍຢູ່ບ້ານ. ເອົາບໍ່ຄົງແລ້ວ ເອົາ ເດີ ໂຊກດີ ເດີນທາງປອດໄພ ໄປນັ່ງຖ້າບອດຖ້າບ່ອນແມ່ ມັນຊິບໍ່ມີບ່ອນນັ່ງຫາ ໄປ ຂຶ້ນໄປນັ່ງຖ້າໂລດ. ມາຊື້ຂະໜົມພີ່ນ້ອງ ວ່າຊິໄປເຮັດຂະໜົມເນາະ ຢ່າວ່າ ໄປ ໄປ ໄປຊິຫາຍ ເອົາຂະໜົມບູດພີ່ນ້ອງ ຂະໜົມປັງ ຂະໜົມແຊນວິດ ຕະແມ່ນ້ຳຄິງເຮັດລົງຕະຫຼາດ ໄປ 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 ເອົາຫຍັງ ເອົາຫຍັງມາພີ້ກ່ອນ. ຮະ ຍ່າງໆ ແລ້ວໆ ແລ້ວ ໄປຍ່າງໆ ຍ່າງ ໂອ້ ແມ່ຄ້ານ້ອຍເວີຍ ຊຸດຄືເວີຍ ຊຸດເນາະ ໃສ່ຊຸດງາມເວີຍ ພີ້ທາງພີ້ເປັນຫຍັງລະ ໜັກຂຶ້ນ ໜັກຂຶ້ນ ໜັກ ມາພີ້ ມາທາງພີ້ ພີ້ ພີ້ ຫິວ ຫິວ ຫິວຊ່ອຍແມ່ ແມ່ໜັກແຮງ ໄປຍ່າງ ພີ້ໄປທາງນີ້ ເອີ ໄປ ຮະ ຢາກໄປແທນ 10 ໝໍ້ອີກລະ ໄປປະ ຍ່າງ ຍ່າງ ພຸ້ນແດ່ ຢູ່ພຸ້ນແດ່ ແຟນ 10 ໝໍ້ກັນລະເວີຍ ໄປຍ່າງນຳເອື້ອຍພຸ້ນ ເອີ ເອົາມາໃຫ້ແມ່ມາ ຄັນໜັກມາແມ່ຖືມາ ຄັນໜັກມາແມ່ຖືເອງມາ ມາ ມາ ບໍ່ພໍເທື່ອດອກມື້ນີ້ ມາໃຫ້ແມ່ນີ້ ໃສ່ມືແມ່ນີ້ ໝູນ ໄປຍ່າງນຳເອື້ອຍພຸ້ນ ຈັກຊິຊື້ເກີບແນວໃດໃຫ້ພໍ່ ບັດນີ້ພໍ່ບອກໃຫ້ຊື້ເກີບໃຫ້ແດ່ ເບິ່ງເດີ ກະເປົາເບິ່ງເນາະ ໄປດູ ໄປ ໄປຍ່າງ.